ຕອນນີ້ກໍທີມງານພວກເຮົາກໍໄດ້ມາສີດຄານາອັນອາມິໂນ ແລະກະຄານາອັນຈຳໂບ ເພື່ອເປັນການບຳລຸງຕົ້ນຢາງເປັນຄັ້ງທີສອງ. ເອີ ບຸນອຸບ ຄືບໍ່ເອົາແຖວນີ້ໄປກ່ອນ? ຖືວ່າແຕ່ລະຕົ້ນກໍເລີ່ມມີນ້ຳຢາງແລ້ວຕອນນີ້ ເຫັນຕົວຈິງນຳກັນເລີຍ. ຈາກທີ່ບໍ່ມີນ້ຳຢາງກໍ ຈາກວັນທີ່ເລີ່ມປັບປຸງຈົນມາຮອດມື້ນີ້ ກໍຖືວ່າແຕ່ລະຕົ້ນກໍມີນ້ຳຢາງອອກມາແລ້ວຕອນນີ້. ຈາກທີ່ຕົ້ນຢາງທີ່ບໍ່ມີນ້ຳຢາງ ຕອນນີ້ກໍຖືວ່າມີນ້ຳຢາງອອກມາແລ້ວ. ຖ້າສີດຮອດຄັ້ງທີຫ້ານີ້ກໍຄືສາມາດກຣີດຢາງໄດ້ນ້ຳຢາງປົກກະຕິແລ້ວຕອນນີ້. ອັນນີ້ຄືຄວາມພິເສດຂອງຄານາອັນ. ສ່ວນໃດທີ່ມີບັນຫາເລື່ອງນ້ຳຢາງບໍ່ອອກ ກໍສາມາດຕິດຕໍ່ທີມງານຂອງພວກເຮົາໄປປັບປຸງໃຫ້ໄດ້ເນາະຕອນນີ້. ອັນນີ້ຄືສິ່ງທີ່ເອີ້ນວ່າເຫັນຕົວຈິງນຳກັນເນາະ ວ່າຄວາມພິເສດຂອງຄານາອັນເນີ້ຍ ມັນຊ່ວຍຟື້ນຟູຕົ້ນຢາງທີ່ເສື່ອມສະພາບແລ້ວ ກັບຄືນມາໃຊ້ງານໄດ້ຄືເກົ່າ ແລ້ວກໍໃຊ້ງານໄດ້ປົກກະຕິ. ອັນນີ້ຄືຕົ້ນຢາງທີ່ບໍ່ມີນ້ຳຢາງນີ້.